ສະບາຍດີ, ນ້ອງຊື່ຮຽງ, ນ້ອງເປັນຜູ້ຊ່ວຍຜູ້ຈັດການຮ້ານເບບາປ້າ ສາຂາໄອເຕັກມໍ ຊັ້ນ 2. ສະບາຍດີ, ນ້ອງຊື່ນາງປານ້ອຍ. ເບຍປາປ້າແມ່ນຂະໜົມຄຣີມພັບ ເປັນແຟຣນໄຊສ໌ມາຈາກປະເທດຍີ່ປຸ່ນ. ສຳລັບຜູ້ໃດເນາະທີ່ເຄີຍໄປຍີ່ປຸ່ນແລ້ວ ຈະຮູ້ເລີຍວ່າຂະໜົມເບຍປາປ້າແຊບສ່ຳໃດ ແລ້ວກະມີຊື່ສຽງໂດ່ງດັງສ່ຳໃດ. ເບຍປາປ້າສາຂາທຳອິດຢູ່ລາວແມ່ນເຮົາເລີ່ມເປີດປີ 2015 ທີ່ໄອເຕັກມໍຊັ້ນ 2 ເນາະ ແລ້ວກະສຳລັບສາຂາຢູ່ໄອເຕັກນີ້ແມ່ນເຮົາເລີ່ມເປີດບໍລິການລູກຄ້າແມ່ນ 10 ໂມງເຊົ້າຫາ 8 ໂມງແລງ ແລະເຮົາກໍຍັງມີອີກສາຂາໜຶ່ງເນາະ ກໍຄືຊີນີເພັກ ຫຼືວ່າສາຂາດົງໂດກເນາະ. ສາຂາດົງໂດກເຮົາຈະເລີ່ມເປີດບໍລິການລູກຄ້າແມ່ນ 10 ໂມງເຊົ້າຫາ 9 ໂມງແລງ. ສຳລັບເບຍປາປ້າເນາະ ເຮົາກໍມີຂະໜົມ ແລະນ້ຳດື່ມ ໂດຍສະເພາະແມ່ນເຮົາຈະເນັ້ນເປັນຂະໜົມເນາະ ຂະໜົມປັງ ມັນຈະເປັນຂະໜົມສອດໄສ້ຄຣີມ ນັ້ນກໍເອີ້ນວ່າຂະໜົມຄຣີມພັບເນາະ. ເຮົາຍັງມີແບບຫຼາຍໄສ້ຫຼາຍຄຣີມ ກໍຄືຄຣີມແມ່ນຄຣີມວານີລາ ແລ້ວກໍຄຣີມຊັອກໂກແລັດຊາຂຽວ. ສຳລັບແປ້ງເນາະ ເອົາໄວ້ແບບລູກຄ້າເຂົາເຈົ້າຈະເລືອກເນາະ ເຮົາຈະມີແປ້ງແບບອອຣິຈິນໍ ແລ້ວກະຄຸກກີ້ ແປ້ງອີແຄ ແປ້ງມິນິ ແປ້ງກາເຊ. ສຳລັບເຄື່ອງດື່ມ ຮ້ານເຮົາກະມີເຄື່ອງດື່ມທົ່ວໄປ ເອົາໄວ້ບໍລິການລູກຄ້າ ກະມີນ້ຳດື່ມ ແລ້ວກະນ້ຳອັດລົມ ລະພິເສດໄປກວ່ານັ້ນ ຮ້ານເຮົາຍັງມີຊາທີ່ນຳເຂົ້າມາຈາກປະເທດອັງກິດ ກໍຄືຊາທະເວນນິງເນາະ ເອົາໄວ້ເອົາໃຈນັກດື່ມຊາໂດຍສະເພາະອີກດ້ວຍ. ໂດຍຜ່ານມາເນາະ ໂປຣໂມຊັນຮ້ານເຮົາກະມີຫຼາຍຢ່າງ ແຕ່ວ່າປັດຈຸບັນເບຍປາປ້າມີໂປຣໂມຊັນ ລູກຄ້າຊື້ຂະໜົມຄົບຫ້າກ້ອນ ເຮົາຈະແຖມເປັນເປັບຊີ ຫຼື ນ້ຳຊາ. ໂປຣໂມຊັນນີ້ເຮົາໄດ້ເລີ່ມຕົ້ນມາຕັ້ງແຕ່ວັນທີ 1 ກໍລະກົດ ຈົນຮອດທ້າຍເດືອນກໍລະກົດ. ລູກຄ້າຢ່າລືມແວະມາໃຫ້ໄດ້ເດີ້. ຂໍຝາກເຖິງລູກຄ້າທຸກທ່ານທີ່ມີໂອກາດແວະມາທີ່ໄອເຕັກມໍ ຫຼື ຊີນີເພັກດົງໂດກ ຢ່າລືມແວະມາອຸດໜູນພວກເຮົາໃຫ້ໄດ້ເດີ້. ທີ່ໄອເຕັກມໍ ພວກເຮົາຢູ່ຊັ້ນ 2, ທີ່ຊີນີເພັກດົງໂດກ ເຮົາຢູ່ຊັ້ນ 1. ສຳລັບລູກຄ້າທ່ານໃດເນາະ ທີ່ຕ້ອງການສອບຖາມຂໍ້ມູນ ຫຼື ຕິດຕໍ່ຫາເບຍປາປ້າ ສາມາດໂທໄດ້ທີ່ເບີ 030 469 5723, ຊີນີເພັກແມ່ນ 030 516 9248. ສຳລັບລູກຄ້າທ່ານໃດທີ່ຕ້ອງການຕິດຕາມຂໍ້ມູນຂ່າວສານຜ່ານທາງເຟສບຸກ ສາມາດຕິດຕາມໄດ້ທາງເພຈເບຍປາປ້າວຽງທຽນ ທາງດ້ານລຸ່ມນີ້. ສຸດທ້າຍນີ້ພວກເຮົາສອງຄົນກໍຕ້ອງຂໍລາໄປກ່ອນ. ຖ້າມີໂອກາດຢ່າລືມແວະມາອຸດໜູນຮ້ານພວກເຮົາໄດ້ເດີ້. ຂອບໃຈ. ບາຍ. ບາຍ.